ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ. ຂໍເຂົ້າເພງຊາດລາວເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂອ ມັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ຂອບໃຈນຳພີ່ນ້ອງເນາະ. ຕໍ່ເພງດາແກ້ວສາກ່ອນເນາະ ມື້ນີ້ເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ. ຄັນຊັ້ນຊິແກ້ແນວໃດ? ຄົນລາວທັງປະເທດນະປະຕິເສດບໍ່ເອົາອັນນີ້ ຈົບ ພີ່ນ້ອງ ມີຫຍັງ? ມັນໄປບໍ່ໄດ້ແລ້ວ ມັນຊິຕາຍແລ້ວ ເພິ່ນຍັງຊິແບກໄວ້ຢູ່ບໍ່? ຮູ້ຈັກວ່າມັນເປັນຂີ້ມັນເໝັນແລ້ວ ຍັງຊິເອົາຢູ່ບໍ່? ແມ່ນບໍ່ລະ? ພັດຊິໃຫ້ໃຜບອກ? ກໍໄດ້ວ່າຕົວເອງເປັນຜູ້ກິນ ເປັນຜູ້ໃຊ້ ເປັນຜູ້ຢູ່ ເປັນຜູ້ຢູ່ໃນເຫດການອັນນັ້ນ ແມ່ນບໍ່ລະ? ຊິເຮັດຈັ່ງໃດພັດວ່າ ເບິດທຸກຄົນປະຕິເສດບໍ່ເອົາແລ້ວ ມັນຊິຢູ່ໄດ້ບໍ່? ມັນກໍຕາຍເອງຊັ້ນຕົວະ ຕົ້ນໄມ້ມັນບໍ່ໄດ້ກິນນ້ຳ ແລ້ວກໍຕາຍ ມັນຊິມີຫຍັງ? ມັນໄປບໍ່ໄດ້ລະບອບນັ້ນນະ. ຖ້າເບິດທຸກຄົນບໍ່ສະໜັບສະໜູນ ເບິດທຸກຄົນບໍ່ເອົາ ເບິດທຸກຄົນກຽດຊັງມັນ ນັ້ນແຫຼະວິທີເຮັດ. ບໍ່ຕ້ອງໄປຍິງປືນ ບໍ່ຕ້ອງໄປຂ້າຜູ້ໃດ. ແມ່ນເຈົ້າເປັນຜູ້ກິນ ແມ່ນເຈົ້າເປັນ ອັນນີ້ເຈົ້າຍັງໄປຍົກຍໍປໍປັ້ນ ຍັງຈະໄປມຸມເມົານຳເຂົາຢູ່ ເຂົາກໍຢູ່ໄດ້ ແມ່ນບໍ່ລະ? ນັ້ນແຫຼະວິທີແກ້ນະ ວິທີແກ້ຄືປະຕິເສດບໍ່ເອົາ ແລະ ຄັດຄ້ານມັນທຸກອັນທຸກແນວ ຖ່ວງດຶງມັນທຸກອັນທຸກແນວ ໜ່ວງມັນທຸກອັນທຸກແນວ ມັນໄປບໍ່ໄດ້ ມັນກໍຕາຍ ມັນກໍລົ້ມເອງ. ແຕ່ມົດແດງກໍຍັງຂ້າຊ້າງໄດ້ ກໍຄິດເອົາດີກວ່າ. ໂຕນ້ອຍໆນະ ເບິດທຸກຄົນ ເບິດທຸກໂຕມັນບໍ່ເອົາ ມັນຂົບ ມັນກັດ ມັນແຫ້ນ ຕາຍສຸດທ້າຍ. ອັນນີ້ເພິ່ນວ່າຊິເຮັດແນວໃດ ເພິ່ນວ່າ ຊິເຮັດຫຍັງ? ບໍ່ເອົາກໍບໍ່ເອົາ ປະຕິເສດບໍ່ເອົາ ຢູ່ໃນໃຈໂລດນະ. ເບິດທຸກຄົນຄິດຄືກັນ ໄປບອກກັນ ຊິບບອກກັນ. ຄົນລາວມັນເວົ້າກັນງ່າຍຄືຫຍັງນີ້ນະ ກະຊິບບອກກັນ. ຊິໄປຖ້າມັນດົນຫຍັງ? ມັນ ຮົາກໍຮູ້ເບິດທຸກແນວແລ້ວເດ້ ແມ່ນບໍ່ລະເນາະ? ເອົາ ມື້ນີ້ໄປເວົ້າເລື່ອງເຂົ້າປະເດັນຊະກ່ອນເນາະ. ສະບາຍດີລຸງທອງ ດຽວສະບາຍດີຕ້ອມ. ກໍເບິ່ງຕໍ່ໄປເນາະ ໃຫ້ເບິ່ງຕໍ່ໄປແມ້ ເກມລະຄອນເຂົາຍັງບໍ່ທັນຈົບເນາະ ເກມລະຄອນເຂົາບໍ່ທັນຈົບ ເບິ່ງຕໍ່ໄປ. ຫົວຂໍ້ມື້ນີ້ Nord Stream ຣັດເຊຍຝັນຄ້າງ ຢາກກັບຄືນມາສົ່ງແກັສອີກ. ຣັດເຊຍສະເໜີໃຫ້ເຢຍລະມັນຕໍ່ທໍ່ແກັສ ເປີດທໍ່ແກັສ Nord Stream 2 ເຢຍລະມັນປະຕິເສດ. ພໍແລ້ວ ບໍ່ເອົາແລ້ວ ບໍ່ຕ້ອງການແລ້ວ ເຫັນບໍ່? ເພາະວ່າເຂົາເຈັບເຂົາປວດມາແລ້ວ ຊິກັບຄືນໄປອີກ ກໍຊິກັບຄືນໄປເຈັບໄປປວດອີກ. ເຢຍລະມັນບໍ່ເອົາ ເຂົາບໍ່ຊ່ວຍສັດຕູອີກ. ນີ້ເຂົາເດັດຂາດ ຕາຍແລ້ວຕ້ອງຫຼາບ ເຈັບແລ້ວຕ້ອງຈື່. ອັນນີ້ແມ່ນ ອັນນີ້ຄັນວ່າຂອງແກວເພິ່ນຊອບ ຄັນວ່າທະເລແກວເພິ່ນກໍຊອບ ອີຫຍັງເພິ່ນກໍຊອບເບິດ ຄັນຂອງແກວຫັ້ນນະ ເຫັນບໍ່ລະ? ເຂົາກໍໄດ້ດື່ມ ເຈັກຄືກັນ ຄືວ່າຂອງເຈັກເພິ່ນຊອບເບິດ ເພິ່ນບໍ່ຊອບລາວດ້ວຍກັນ ແລ້ວເປັນແນວໃດລະ? ຄັນຄົນລາວເວົ້າກັນນີ້ເພິ່ນເສຍປຽບ ເພິ່ນບໍ່ຍອມ ເພິ່ນບໍ່ຍອມເສຍປຽບ. ແມ້ແຕ່ໝູ່ນຳກັນເພິ່ນກໍບໍ່ຍອມເສຍປຽບໄດ໋ ອ້າຍລາວນີ້ນະ. ເບິ່ງເພິ່ນທ່າທາງ ຄັນວ່າຕ່າງຊາດເວົ້າຊິເປັນຄົນແນວໃດກໍຢ່າເຊື່ອໂລດ. ອັນນີ້ແມ່ນສັນດານລາວເດີ ຊິບອກໃຫ້. ລາວທີ່ມັນມາຕ່າງປະເທດກໍຄືກັນ ຄືກັນເບິດ ຄິດແບບດຽວກັນ ບໍ່ຍອມເສຍປຽບໃຫ້ກັນນະ ລາວນີ້ນະ. ເຈົ້າຊິຍົກຍໍເປັນນາຍກັນນີ້ຍາກ ເຂົາຊິລັກ ຍາກເດີ. Leadership ຂອງຄວາມເປັນລາວນີ້ຍາກ ເຂົາຊິລັກ. ຄັນວ່າຕ່າງປະເທດນີ້ມັນຊິເປັນບັກຂໍບັກງໍກະຢ່າ ເພິ່ນໄດ້ເປັນລູກນ້ອງຕ່າງປະເທດ ຕູ້ດັງເພິ່ນໂມ. ນີ້ແຫຼະ ມັນເປັນແບບນີ້ ຕ້ອງປ່ຽນນິໄສອັນນີ້ນະ ຕ້ອງມາກັບຄືນມາ ທຸກຄົນເວົ້າກັນ ທຸກຄົນເປີດໃຈຫາກັນນີ້ເນາະ. ເອົາ Nord Stream ນີ້ວ່າຈັ່ງໃດ? ເຢຍລະມັນບໍ່ເອົາ ເປັນຫຍັງເຂົາຈັ່ງບໍ່ເອົາ? ເຫດຜົນນັ້ນ ໜຶ່ງ ຣັດເຊຍປະກາດເປັນສັດຕູເຂົາ. ຣັດເຊຍປະກາດເປັນສັດຕູເຂົາ ແລ້ວກໍຊິທຳລາຍເຂົາ ແບ່ງແຍກເຂົາ ຍຸຍົງປຸກປັ່ນຊາດເຂົາໃຫ້ເກີດຄວາມຮຸນແຮງ ໃຫ້ເກີດຄວາມແຕກແຍກ ເພື່ອຕົວເອງຊິມາຍຶດ. ດັ່ງນັ້ນເຂົາມອງເຫັນໄກ ເຂົາເຂົ້າໃຈແລ້ວ. ຕັ້ງແຕ່ກ່ອນເປັນຫຍັງ Nord Stream ມັນຈັ່ງເກີດຂຶ້ນມາ? ມັນເກີດຂຶ້ນມາຍ້ອນອີນາຍແມແກນ. ອີນາຍແມແກນເປັນໃຜ? ມັນໄປສົມສູ່ຄູ່ຫາບັກປູຕິນ ບັກນາຍົກກ່ອນ ຄົນກ່ອນໆຄືກັນ. ແມ່ນຫຍັງ? ຄົນກ່ອນໆຫັ້ນນະ ກ່ອນອີນາຍແມແກນຫັ້ນນະ ເລີ່ມມາແຕ່ພຸ້ນ. ດຽວນີ້ເຂົາບໍ່ເອົາແລ້ວ ເຂົາຮູ້ຈັກແລ້ວເລື່ອງມັນນະ. ປະຊາຊົນກໍຮູ້ ລັດຖະບານກໍຮູ້ ໃຜກໍເຂົ້າໃຈວ່າຣັດເຊຍນັ້ນຍື່ນມືມາຄອບງຳ ເພາະວ່າອີນາຍແມແກນມາແຕ່ໃສ? ມາແຕ່ເຢຍລະມັນຕາເວັນອອກ. ເຢຍລະມັນຕາເວັນອອກຢູ່ພາຍໃຕ້ການປົກຄອງຂອງຣັດເຊຍເປັນ 50-60 ປີ. ມັນເກີດຂຶ້ນມາ ມັນໃຫຍ່ຂຶ້ນມາ ຈົນມັນເວົ້າພາສາໂຊວຽດເປັນ. ໃຫ້ຄິດເອົາ ມັນກໍອຽງໄປທາງນັ້ນ ມັນໄດ້ກິນທາງນັ້ນ. ກໍແບບດຽວຄືລາວແດງນີ້ແຫຼະ ຄືບັກທອງລຸນນີ້ແຫຼະ. ມັນໄດ້ອຳນາດຍ້ອນລະບອບອັນນີ້ ມັນກໍເຊື່ອແຕ່ລະບອບອັນນີ້ຈົນມັນຕາຍ ກະດູກມັນເຂົ້າໝໍ້ ມັນກໍຍັງເຊື່ອຢູ່. ເຫັນບໍ່ລະ? ຄວາມຈິງເປັນອີກເລື່ອງໜຶ່ງ ຄວາມເຊື່ອເປັນອີກເລື່ອງໜຶ່ງ ພີ່ນ້ອງ. ດັ່ງນັ້ນຄົນເຢຍລະມັນເຂົາຈຶ່ງປະຕິເສດ ເຂົາບໍ່ເອົາ. ເປັນຫຍັງເຂົາຊິໄປສະໜັບສະໜູນຣັດເຊຍ? ເປັນຫຍັງເຂົາຊິໄປຊື້ນ້ຳມັນຈາກມັນອີກ ຊື້ແກັສຈາກມັນອີກ ແລະເປັນທາດມັນອີກ? ໜີບໍ່ໄດ້. ຖ້າມັນບໍ່ສົ່ງແກັສໃຫ້ກໍຄືຕາຍ. ນີ້ ເຂົາຈະບໍ່ໄປຜູກພັນຢູ່ກັບສິ່ງທີ່ວ່າເປັນສັດຕູ. ເຂົາຈະຫາທາງເລືອກໃໝ່. ອັນນີ້ແຫຼະຄວາມຈິງນະ. ຄືການາດານີ້ ເຂົາໄປເອົາແກັສເຢຍລະມັນ ເຂົາໄປເອົາແກັສຣັດເຊຍມາບໍ? ບໍ່. ເຂົາຕາຍບໍ? ເຂົາບໍ່ໄດ້ຕາຍ. ເຂົາກໍຫາກິນໃນປະເທດຂອງເຂົາ. ເຂົາກໍພັດທະນາຂອງເຂົາ. ນັ້ນແຫຼະ ລາວບໍ່ຍອມເສຍປຽບ ເລື່ອງຂອງມັນມີເທົ່ານັ້ນ. ລາວກັບລາວນີ້ບໍ່ຟັງກັນ ທັງເຖົ້າທັງແກ່ທັງອາວຸໂສ ເພິ່ນມາເວົ້າດ້ວຍຄວາມຈິງໃຈ ໄດ້ເປີດອົກ ປານນັ້ນກໍຍັງບໍ່ເຂົ້າໃຈ ຍັງຮຶກຍັງໜາຍັງປຶກ. ຂະໜາດຄວາຍນະ ບອກເຫຼົ່າເດີ ຫ້າມເດີ ມັນຍັງຮູ້ຈັກ. ຄົນນະ ເຮົາເປັນຄົນນະ ແມ່ນບໍ່ລະ? ເຮົາກໍຕ້ອງສຶກສາຕົວະ. ບໍ່ແມ່ນ ວ່າດຽວຊິຊອກຫາມັນດອກ ຈື່ໜ້າຢູ່ ແຕ່ວ່າລືມຊື່ມັນ. ໝໍນັ້ນເປັນຜູ້ໃຫຍ່ທີ່ກຳກັບເບິດແຫຼະ ເສດຖະກິດເປັນຫຍັງ ເປັນນັກປົກຄອງ ເປັນນາຍົກນະ. ເປັນນາຍົກດົນເດ້ໝໍນັ້ນ ແລ້ວຈັ່ງມາເປັນປະທານອັນເລື່ອງ Nord Stream ນີ້ນະ ໝໍນັ້ນນະ. ກ່ຽວກັບຣັດເຊຍຢູ່ ວ່າມີຜົນປະໂຫຍດຜູກພັນຢູ່ກັບຣັດເຊຍ ເຂົາບໍ່ໃຫ້ມັນຂຶ້ນມາເປັນການເມືອງອີກແລ້ວ ໝໍນັ້ນ. ດັ່ງນັ້ນ ໃນເມື່ອເປັນເຊັ່ນນັ້ນ ພີ່ນ້ອງ ເຢຍລະມັນເຂົາປະຕິເສດ ສາເຫດເລື່ອງການເຈລະຈາ. ເປັນຫຍັງຣັດເຊຍຈັ່ງຢາກຢຸດຕິ ຢຸດຍິງໃນທະເລ? ເປັນຫຍັງ? ຢູເຄຣນເຂົາບໍ່ໄດ້ສົນ. ອາເມລິກາໄປລົມກັບຣັດເຊຍ ແລ້ວມາສະເໜີຢູເຄຣນ, ຢູເຄຣນເຂົາບໍ່ໄດ້ຮັບ, ບໍ່ຢາກຮັບ ພີ່ນ້ອງ. ຂໍ້ຕົກລົງທັງໝົດແມ່ນອາເມລິກາກັບຣັດເຊຍເວົ້າກັນ, ເພາະອາເມລິກາກັບຣັດເຊຍນັ້ນມີແຜນໜຶ່ງຕ່າງຫາກ, ມີແຜນຊິເຮັດສົງຄາມ, ມີແຜນຊິຍຶດ, ມີແຜນຊິຮ່ວມມືກັນພັດທະນາ. ເຫັນບໍ່ພີ່ນ້ອງ? ເຂົາຈຶ່ງຢາກໃຫ້ຢູເຄຣນນີ້ຢຸດຕິສົງຄາມໄວໆ. ຊິເສຍປຽບກະຢ່າ, ຊິເສຍແຄວ້ນກະຕາມ, ຊິເສຍຫຍັງກະຢ່າ, ບໍ່ສົນ. ຂໍແຕ່ມັນຢຸດສົງຄາມໄວໆ. ມັນເກາະແຂ້ງເກາະຂາຢູ່ນີ້ ຄັນບໍ່ປ່ຽນນະ. ເທົ່ານັ້ນ, ອາເມລິກາຢາກຢຸດໄວໆ. ສະບາຍດີອຸ່ນແກ້ວ. ຣັດເຊຍກໍຢາກຢຸດບໍ? ຢາກຢຸດລະບໍ? ຖານທັບເຮືອເຊວາສໂຕໂປນ ຖືກຢູເຄຣນຖະຫຼົ່ມ, ເຮືອຈົມລົງຈົນໝົດ, ເປ່ເພຈົນໝົດ. ເຮືອໃຫຍ່ທີ່ສຸດ ອອກມາກາງທະເລມອສໂກວາ ກະຈົມລົງພື້ນທະເລ. ເຮືອດຳນ້ຳກະຖືກຢູເຄຣນຖະຫຼົ່ມສອງເທື່ອແລ້ວ ເກືອບຕາຍ. ອີ່ຫຍັງອອກມາກະຊິຕາຍໃນຫັ້ນນະ. ຢູເຄຣນເຂົາຄຸມໜ້ານ້ຳຢູ່. ຕຸກກີກະໃຫ້ເຮືອມາ, ອັງກິດກະໃຫ້ເຮືອມາ, ມີຊີໂດຣນຕັ້ງຫຼາຍຊະນິດ. ຣັດເຊຍຕີງບໍ່ໄດ້ໃນທະເລດຳນັ້ນ. ເຫັນບໍ່ລະ? ຣັດເຊຍຕີງບໍ່ໄດ້. ດັ່ງນັ້ນມັນຈຶ່ງຈຸດປະສົງຂອງມັນອັນທີໜຶ່ງ ແມ່ນຂໍໃຫ້ຢຸດຍິງໃນທະເລດຳ. ໃຫ້ເຮືອມັນໄດ້ອອກມາທ່ຽວ ແລ້ວກໍຢາກແລກວ່າໃຫ້ອາເມລິກາຢຸດເລື່ອງການລົງໂທດເສດຖະກິດບາງສ່ວນ. ນອກຈາກນັ້ນແລ້ວຍັງອີກ ຫຍັງອີກ? ໃຫ້ສົ່ງສິນຄ້າເຂົ້າບະເລ, ໃຫ້ສົ່ງສິນຄ້າຂອງຣັດເຊຍນັ້ນ ນ້ຳມັນພືດ ປຸຍ ອອກໄປທາງນັ້ນ, ສາມາດລຳລຽງໄປໄດ້ ຜ່ານຊ່ອງແຄບ ຜ່ານຊ່ອງແຄບຂອງປູຕິນນັ້ນນະ ຂອງອັນນັ້ນ ເຕີກີນັ້ນນະ ຟອສຟໍຣັສ ບໍ່ແມ່ນຫຍັງ ຊ່ອງແຄບອັນນັ້ນນະ. ເຫັນບໍ່? ມັນໝົດທຸກອັນທຸກແນວ, ມັນບໍ່ມີອັນຊິມາຕໍ່ສູ້ແລ້ວ. ມັນກໍຍອມເຈລະຈາ. ສຸດທ້າຍຄັນຢຸດເຈລະຈາກໍມັນໄດ້ປຽບ, ຣັດເຊຍໄດ້ປຽບ. ຢູເຄຣນນະຈຳຍອມ. ອາເມລິກາວ່າຈັ່ງໃດກໍໄດ້ວ່າຈັ່ງຊັ້ນແຫຼະ ຕອນນີ້ນະ. ເພາະວ່າແມ່ນຜູ້ໃດຊິມາໜູນແທ້ໆ, ແມ່ນຜູ້ໃດຊິມາອອກໜ້າແທ້ໆ, ມັນກໍຍັງຍາກຢູ່. ຢູໂຣບກໍຍັງບໍ່ພໍ, ຍັງບໍ່ພຽງພໍ, ຍັງຢຸດໆຢ່ອນໆຢູ່ ຢູໂຣບກໍໄດ້. ນີ້ ດັ່ງນັ້ນພີ່ນ້ອງ ເລື່ອງ